ສະບາຍດີ. ສະບາຍດີ ສະບາຍດີ ທຸກຄົນ. ໂດຍ ສະບາຍດີ. ໂອ້ ມື້ນີ້ນຸ່ງເຄື່ອງງາມເນາະ. ປາດ FC ມາໃຫ້ເຈົ້າ. FC ມາໃຫ້ມື້ວານນີ້ເນີ. ໂດຍ ໂດຍ. ປາດ ພີ່ນ້ອງເອີຍ ເປັນ FC ທາງບ້ານອັນນັ້ນເດີນ້ອງເດີ. ບ້ານອັນ ບ້ານຫຍັງເອົາ ຈື່ບໍ່? ບໍ່ຮູ້ຊື່. ມື້ວານນີ້ມາຈຳນວນຫ້າຈຸເນາະ. ໂດຍ ໂດຍ ຈຸແຂກທີ່ເພິ່ນເປັນຂະບວນ ພີ່ນ້ອງ ຫ້າຂະບວນ ພິເສດ ພີ່ນ້ອງເອີຍເນາະ. ມື້ວານນີ້ກໍຖືວ່າບ່າວບຸນນຳກໍບໍ່ຢູ່ແດ່ ບໍ່ໄດ້ຖ່າຍຄລິບເນາະ. ເພິ່ນກໍໄດ້ສົ່ງຮູບສົ່ງຮອຍໃຫ້ບ່າວບຸນນຳໄດ້ເບິ່ງເປັນທີ່ຮຽບຮ້ອຍ. ໂດຍ ກໍຖືວ່າແມ່ນ FC ພີ່ນ້ອງມາແຕ່ທາງບ້ານໃໝ່ ບ້ານ ເພິ່ນເອີ້ນວ່າບ້ານ ຢູ່ບ້ານເບຍເມືອງວານນະ ບ້ານຫຍັງກໍເພິ່ນເອີ້ນນະ ບ້ານນາເມີ ບ້ານນາເມີ ພີ່ນ້ອງເອີຍ ບ້ານນາເມີ ເມືອງປາກລາຍ ແຂວງໄຊຍະບູລີເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ລາຍຊື່ເພິ່ນ ກໍຖືວ່າບ່າວບຸນນຳຈະອ່ານ ຂໍອະນຸຍາດອ່ານໃຫ້ຟັງເນາະ. ກໍຖືວ່າ ໜຶ່ງ ແມ່ລາຊັນເນາະ ເພິ່ນມອບເງິນ 300,000 ກີບເນາະ. ໂດຍ ເຈົ້າ. ຂອບບຸນຂອບຄຸນນຳເພິ່ນແດ່. ຂອບໃຈ ຂອບໃຈ ຂອບໃຈແມ່ລາຊັນເນາະ. ແມ່ລາຊັນ. ສອງ ແມ່ວົງຄຳ 100,000 ກີບ ແລະ ເສື້ອຜ້ານະ ແລ້ວກໍເຄື່ອງ ແລ້ວກໍເຄື່ອງເນາະ. ຖືວ່າແມ່ວົງຄຳເພິ່ນວ່າມອບເງິນ 100,000 ກີບ ແລ້ວກໍເສື້ອຜ້າ ແລະ ພີ່ນ້ອງເອີຍເນາະ. ສາມ ພໍ່ວຽງເນາະ ມາມ່າໜຶ່ງແກັດເນາະ ແມ່ນບໍ່? ໂດຍ ເຈົ້າ ແມ່ນແລ້ວ. ມີ ໂດຍ ມີແກັດໜຶ່ງເນາະ. ມີມາມ່າເດີເນາະ. ແລ້ວກໍສີ່ ແມ່ເສົາ ມອບເງິນ 100,000 ກີບເນາະ. ໂດຍ ແມ່ນ ແມ່ນເນາະ. ແລ້ວກໍຫ້າ ແມ່ນາຍແຂກ ມອບເງິນ ໄປມັນຢູ່ຫັ້ນ ມັນເກືອເດີເນາະ ເນາະ. ມອບເງິນ ອັນນັ້ນເພິ່ນວ່າອັນນັ້ນ ພໍເດີແມ່ ດຽວເບິ່ງອັນ ຟັງລາຍຊື່ອ້າຍອ່ານກ່ອນແມ່. ຫ້າ ແມ່ນາຍແຂກເນາະ 100,000 ກີບ ຈາກນະຄອນຫຼວງວຽງຈັນເນາະ. ໂດຍ ເພິ່ນມາແຕ່ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ແມ່ນ 100,000 ກີບ. ຫົກ ແມ່ສິນ ແມ່ເສີມ ແມ່ເສີມມອບ 100,000 ກີບ ພີ່ນ້ອງເນາະ. ແລ້ວກໍແປດ ອໍ ເຈັດ ພີ່ນ້ອງເອີຍເນາະ ເຈັດ ແມ່ທອງພັນເນາະ ເສື້ອຜ້າ ເພິ່ນມອບເສື້ອຜ້າ ພີ່ນ້ອງເອີຍເນາະ. ໂດຍ ເຈົ້າ. ພີ່ນ້ອງເອີຍ ແມ່ທອງພັນເນາະ ກໍຖືວ່າຂອບອົກຂອບໃຈຫຼາຍໆ ກໍຖືວ່າເປັນມູນຄ່າຈຳນວນ 700,000 ກີບເນາະ. ໂດຍ ແລ້ວກໍມີ FC ທ່ານໜຶ່ງເພິ່ນກໍມອບຕື່ມ 50,000 ກີບມື້ວານນີ້ເນາະ ບວກກັນກໍເປັນ 750,000 ກີບ. ໂດຍ ຖືວ່າຂອບບຸນຂອບຄຸນນຳຫຼາຍໆ ຖືວ່າເຄື່ອງນີ້ພວກນ້ອງຮັບເອົາແລ້ວເນາະ. ໂດຍ ຮັບ. ແລ້ວກໍເງິນກໍຢູ່ນຳພວກນ້ອງໝົດແລ້ວເນາະ. ໂດຍ. ທຸກກີບທຸກມັນ ພີ່ນ້ອງເອີຍ ທີ່ວ່າໄດ້ມອບໃຫ້ ແລ້ວກໍພິເສດເສື້ອງາມໆ ເດ້ພີ່ນ້ອງ. ໂອ້ ມື້ນີ້ສາວລີເພິ່ນຊິອອກໄປຜູກແຂນລົດບາສີ ສູ່ຂວັນລົດເຂົ້າອີ່ແມ່ ຢູ່ທາງບ້ານໂພນສັກ ພີ່ນ້ອງເນາະ. ຢູ່ບ້ານໂພນສັກ ແລ້ວພວກເຮົາຈະໄດ້ອອກໄປນຳກັນ ເພິ່ນກໍໃສ່ຊຸດນີ້ອອກໄປນຳກັນ ພີ່ນ້ອງ. FC ທາງບ້ານໂພນສັກ ກຽມພົບກັບສາວລີກັບບ່າວໄລເດີ ພວກເຮົາຈະໄດ້ໄປຜູກແຂນພໍ່ທອງຈັນເນາະ ພີ່ນ້ອງເນາະ. ແລ້ວກໍທາງແມ່ທີ່ເພິ່ນ ມື້ນີ້ມີການຜູກແຂນເນາະ ມີການຜູກແຂນ ຖືວ່າບາສີສູ່ຂວັນລົດ ພີ່ນ້ອງເອີຍ ຫຼາຍໆຢ່າງເນາະ. ນີ້ພີ່ນ້ອງເພິ່ນ ດຽວບ່າວບຸນນຳຈະເອົາຊື່ໃຫ້ເດີພີ່ນ້ອງ. ພໍ່ແສງຈັນ ແສງປານນາເນາະ ແລ້ວກໍທາງແມ່ກຽມ ພີ່ນ້ອງເອີຍເນາະ. ຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງທາງບ້ານນາເມີ ເມືອງປາກລາຍ ແຂວງໄຊຍະບູລີ ພ້ອມດ້ວຍທີມງານເນາະ ທີ່ເພິ່ນໄດ້ມາຄ້ຳມາຊູ ແລ້ວກໍມາຢາມ ຫຼາຍຄົນເດ້ວານນີ້ເນາະ 10 ປາຍກວ່າຄົນ ພີ່ນ້ອງເອີຍ. ຂອບໃຈຫຼາຍເດີ ຂໍໃຫ້ຢູ່ດີມີແຮງ ລ່ຳລວຍ ໂຊກດີປີໃໝ່ເນາະ. ຂອບບຸນຂອບຄຸນນຳເພິ່ນຫຼາຍໆ ຊ່ວຍເຫຼືອພີ່ນ້ອງພໍ່ທອງເຫຼືອງໃນຄັ້ງນີ້ ຂໍໃຫ້ເພິ່ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີ້ນ ສາທຸເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.